ຢາກຈະສ້າງກຳໄລຈາກການເທຣດ, ນອກຈາກການອ່ານທິດທາງລາຄາໃຫ້ແມ່ນຍຳແລ້ວ, ທຸກຄົນຕ້ອງບໍລິຫານເງິນໃຫ້ມັນເປັນພ້ອມ. ມື້ນີ້ຄຳຈະມາແຊເທັກນິກທີ່ວ່າຄຳໃຊ້ເທຣດເນາະ ໃນແຕ່ລະມື້. ຜ່ານມານີ້ເນາະ ຄຳໄດ້ຖອນກຳໄລຂອງຕົວເອງອອກທາງ Binance ເນາະ ໃຫ້ຫຼາຍໆຄົນເນາະໄດ້ເບິ່ງເນາະ. ຄຳຖອນອອກມານີ້ເນາະ ຖອນອອກມາໃຊ້ຈ່າຍຊື່ໆເນາະ ເປັນກຳໄລ. ຖ້າວ່າໄດ້ກຳໄລແລ້ວບໍ່ຖອນເນາະ ແນ່ນອນເຮົາໄປເທຣດຕໍ່ ໂອກາດທີ່ຈະເສຍມີສູງ. ໄດ້ກຳໄລແລ້ວຮີບຖອນອອກມາເນາະ ຄຳຖອນກຳໄລອອກ ເຫຼືອແຕ່ຕົ້ນທຶນເນາະ. ໃນມື້ນີ້ເນາະ ຄຳຈະມາເທຣດໃຫ້ທຸກຄົນເບິ່ງເນາະ. ໃນແຕ່ລະມື້ເມື່ອຄຳເຂົ້າມາແລ້ວເນາະ ຄຳຈະແບ່ງຕົ້ນທຶນກ່ອນ. ຕົ້ນທຶນຂອງຄຳເນາະ ແລະກະທຶນສຳຮອງພ້ອມໃນເດືອນນີ້ຢູ່ທີ່ 2,000 ຫຼຽນເນາະ. ແຕ່ວ່າຕົ້ນທຶນທີ່ຄຳເອົາມາເທຣດແທ້ໆໃນແຕ່ລະມື້ມີແຕ່ 500 ຫຼຽນເດີ. ແລ້ວຄຳຈະເທຣດເກັບກຳໄລມື້ລະ 100 ຫຼຽນ ທຸກຄົນຟັງບໍ່ຜິດເນາະ. ຄຳເຮັດມາຫຼາຍມື້ແລ້ວ ຫຼາຍມື້ຜ່ານມານີ້ເນາະ ຄຳເຄີຍຂາດທຶນສູງສຸດແມ່ນ 500 ຫຼຽນເນາະ. ຂາດທຶນ 500 ຫຼຽນນີ້ຄືເທຣດບໍ່ວິນປະມານເຈັດອໍເດີເນາະ. ການເດີນເງິນຂອງຄຳ ຄຳກໍຈະໃຊ້ເປັນ 2-4-8 ເນາະ. ຖ້າວ່າທຸກຄົນຢາກໃຫ້ປອດໄພກໍຄືທົບທຶນທົບກຳໄລເອົາ. ສົມມຸດວ່າທຸກຄົນໄປໜຶ່ງເນາະ ຂໍອະໄພເນາະ ໄປໜຶ່ງ. ຖ້າວ່າທຸກຄົນພາດໃຫ້ທຸກຄົນໄປ 1.1 ຖ້າພາດ 1.1 ໃຫ້ທຸກຄົນໄປ 2.4 ປະມານນີ້ເນາະ. ອັນນີ້ຄືທົບທຶນທົບກຳໄລ. ແຕ່ວ່າສຳລັບຄຳນີ້ຈະຄູນສອງເລີຍເນາະ. ການເດີນເງິນນີ້ເນາະ ປຽບສະເໝືອນການເດີນເກມຂອງເຮົາ. ຖ້າວ່າເຮົາເດີນເງິນເປັນ ໂອກາດທີ່ເຮົາຈະທຳກຳໄລໄດ້ນີ້ມີສູງເນາະ. ມາ ດຽວຄຳຈະລອງເທຣດໃຫ້ທຸກຄົນເບິ່ງເນາະໃນມື້ນີ້ເນາະ. ຄຳອາດຈະເວົ້າຕິດໆຂັດໆແດ່ເດີ ເພາະວ່າຫາກະສ່າງເມົາໄປງານແຕ່ງຂອງອ້າຍມາເນາະ ແລ້ວກະຊິເຂົ້າເທຣດໃນຮອບນີ້ ກໍເລີຍຖືເປັນໂອກາດເນາະ ອັດໃຫ້ທຸກຄົນໄດ້ເບິ່ງເລີຍເນາະ. ແລ້ວກະກ່ອນທີ່ເຮົາຈະເຂົ້າໄປເບິ່ງຄລິບນີ້ເດີເນາະ ບໍ່ແມ່ນການຊັກຊວນໃຫ້ເຂົ້າມາເທຣດແຕ່ຢ່າງໃດ. ຄລິບນີ້ເນາະ ສ້າງຂຶ້ນມາເພື່ອເປັນແນວທາງເນາະ ໃຫ້ຄົນທີ່ເທຣດຢູ່ນັ້ນເນາະ ສາມາດເທຣດສ້າງກຳໄລໄດ້. ເນັດຂອງຄຳອາດຈະຊ້າແດ່ເດີ ຄຳບໍ່ໄດ້ຕັດຕໍ່ອີ່ຫຍັງເດີທຸກຄົນເດີເນາະ ບໍ່ໄດ້ພາກສຽງອີກເນາະ ເປັນການເທຣດແບບສົດໆເລີຍເນາະ. ເຫັນບໍ່? ສາມາດເລື່ອນຈໍໄດ້ເນາະ. ຄຳອັດລຽວໆເລີຍເດີ ລຽວທາມເລີຍເນາະ. ດຽວເຮົາເລີ່ມເລີຍ ດຽວຄລິບມັນຈະຍາວເກີນໄປ. ອໍເດີແລກຂອງຄຳໃນແຕ່ລະມື້ເນາະ ຄຳຊິເດີນ 30 ເລີຍ. ອັນນີ້ທຸກຄົນຕ້ອງຢ້ຳກ່ອນເດີວ່າຄຳວິເຄາະຕະຫຼາດມາຊັດເຈນແລ້ວເນາະ ວິເຄາະຕະຫຼາດມາດີແລ້ວ ເວົ້າງ່າຍໆເນາະ ຄືຄຳຈະເທຂາຍໂຊນນີ້ ວິເຄາະຂາຍໂຊນນີ້. ຄຳອ່ານລາຄາວ່າ ລາຄາມັນສາມາດລົງມາຮອດຈຸດນີ້ນີ້ໄດ້ເນາະ ຄຳກໍເລີຍຈະກົດຂາຍຈຸດນີ້. ຄຳບໍ່ໄດ້ຄາດຫວັງວ່າຈະໃຫ້ມັນວິນອໍເດີໃດອໍເດີໜຶ່ງເນາະ ຫ້າອໍເດີ ຖ້າມັນວິນອໍເດີໜຶ່ງ ຄຳໄດ້ກຳໄລເລີຍເນາະ. ຄຳເຮັດແບບນີ້ເອົາເນາະ ເທຣດຈຶ່ງໄດ້ກຳໄລ. ຖ້າເຮົາຈະໄປຄາດຫວັງອໍເດີໜຶ່ງວ່າ ມັນຕ້ອງວິນທຸກອໍເດີໄດ້ຈຶ່ງໄດ້ກຳໄລ ແບບນັ້ນນີ້ຍາກເນາະ. ຖ້າວ່າເຮົາມີງົບໜ້ອຍ ຕ້ອງເທຣດງົບໜ້ອຍ ຖ້າວ່າມີງົບຫຼາຍເນາະ ຕ້ອງເທຣດແບບນີ້ຈຶ່ງໄດ້ກຳໄລ. ຖ້າມີງົບໜ້ອຍ ຄຳຈະມີວິທີເທຣດອີກວິທີໜຶ່ງ. ອໍເດີນີ້ໄປ 30 ບໍ່ວິນ ຄຳຊິໄປ 65 ແລ້ວກະຂາຍຄືເກົ່າເນາະ. ບໍ່ແມ່ນວ່າຄຳປະໝາດຕະຫຼາດແຕ່ຢ່າງໃດເນາະ ຄຳຈະອະທິບາຍພື້ນຖານໃຫ້ເບິ່ງເດີເນາະ. ຕະຫຼາດແນວໂນ້ມຂາລົງຊັດເຈນແມ່ນບໍ່ທຸກຄົນ? ແລ້ວມັນມີການເນາະ ສ້າງໂລໄຮຊັດເຈນເນາະ ສ້າງໂລໄຮຊັດເຈນແລ້ວ ຄຳຄິດວ່າມັນມີໂອກາດທີ່ຈະທຸບລາຄາລົງແບບນີ້ ມາຮອດຈຸດນີ້ເນາະ. ໃຊ້ຄຳວ່າມີໂອກາດເອົາຊະ ເພາະວ່າຄຳກໍບໍ່ໄດ້ແມ່ນຍຳຂະໜາດນັ້ນ ເບິ່ງໄປນຳກັນນີ້ແຫຼະວ່າມັນຊິເປັນຈັ່ງໃດ ແຕ່ວ່າຄາດການວ່າມັນຈະລົງມາຮອດຈຸດນີ້ເດີເນາະ. ໃນກາຟຂອງອີເທີຣຽມເດີ ຄຳລືມເອີ່ຍກາຟໄປເນາະ. ອໍເດີນີ້ເຮົາກໍຂາຍໄປກ່ອນໜ້ານັ້ນແລ້ວເນາະ 65 ຫຼຽນ ຄຳໃຫ້ເບິ່ງເລີຍເດີເນາະ. ຄຳເທຣດໃນ iPad ເດີ ທີ່ຈິງຄຳກໍມີຈໍໃຫຍ່ຄືກັນ ແຕ່ວ່າອັດຄລິບໃຫ້ທຸກຄົນເບິ່ງ ກໍເລີຍເທຣດໃນ iPad ກໍໄດ້ເນາະ. ໂທລະສັບ iPad ໄດ້ເບິດເນາະ. ແຕ່ວ່າຕ້ອງວາງແຜນດີໆ ວາງແຜນບໍ່ດີນີ້ ໂອ້ ໂອກາດຂາດທຶນນີ້ມີສູງ. ທຸກຄົນ ເຮົາຂາດທຶນແລ້ວເດີ ເມື່ອກີ້ເດີ 30 ຫຼຽນເດີ ກັບປະມານ 700,000 ກີບນີ້ແຫຼະເນາະ. ແຕ່ອໍເດີນີ້ວິນເດີ ໄດ້ກຳໄລເນາະ. ບໍ່ໄດ້ເພີ່ມສຽງຂຶ້ນ ບໍ່ໄດ້ຍິນສຽງຕອນວິນເນາະ. ກໍຖືວ່າໄດ້ກຳໄລມາແລ້ວຕອນນີ້ 30 ຫຼຽນ ເຫັນບໍ່? ຄຳວິນອໍເດີໜຶ່ງໄດ້ກຳໄລມາເລີຍເດ້ 30 ເນາະ. ແຕ່ວ່າຄວາມສ່ຽງເດ້ ຖ້າເສຍເດ້ ເປັນລ້ານເນາະ ຄວາມສ່ຽງສູງ. ຄຳເທຣດມາດົນແລ້ວ ບໍ່ແມ່ນຫາກະເທຣດ. ຫຼັງຈາກທີ່ຄຳໄດ້ກຳໄລມາທຸກຄົນ ຄຳຈະເອົາກຳໄລໄປທັງເບິດເລີຍ ໄປ 31 ເລີຍເນາະ. ເອົາກຳໄລໄປສ່ຽງແລ້ວກະຂາຍຄືເກົ່າ. ໄດ້ຍິນສຽງກົດອອກອໍເດີແລ້ວເນາະ. ໂມງນີ້ຄຳເທຣດຢູ່ແມ່ນເກືອບ 1 ໂມງກາງຄືນເດີທຸກຄົນເດີ. ທຸກຄົນອາດຈະເບິ່ງເປັນຕອນສວຍເນາະ ຄຳເອົາໃຫ້ເບິ່ງ ເບິ່ງເຈນີ້ເນາະ ມັນຈະມີໂມງຢູ່ນີ້ 00:41 ເນາະ ເຫັນບໍ່? ເທິງນີ້ກໍໄດ້ເນາະ. ເຮົາຂາຍຄືເກົ່າເລີຍ. ສາເຫດທີ່ຄຳມາເທຣດຕອນເດິກ ຍ້ອນວ່າທຽນເນາະ ມັນເປັນຕະຫຼາດຂອງຢູໂຣບເນາະ ເມັດເງິນມັນຈະເຂົ້າມາຫຼາຍ ແລ້ວມັນຈະເປັນແທ່ງທຽນຊັດເຈນເນາະ. ແຕ່ວ່າອໍເດີນີ້ລົງມາແລ້ວສະວິງຂຶ້ນ ແຕ່ວ່າຄຳກໍບໍ່ຢ້ານດອກເນາະ ເພາະວ່າອໍເດີນີ້ເປັນກຳໄລ ເຮົາໄປກຳໄລເນາະ ຄຳກະເສຍ 31 ຫຼຽນມາເນາະ. ຫຼັງຈາກນັ້ນແມ່ນຄຳຊິໄປປະມານ 60 ເດີ 65. ແລ້ວກະຊິຂາຍຄືເກົ່າ. ເຊິ່ງຄຳບໍ່ໄດ້ສວນເທຣນແຕ່ຢ່າງໃດ ຖ້າວ່າໃຜເທຣດເປັນເນາະ. ດຽວຄຳຈະຂໍຕີເທຣນລາຍໃຫ້ເບິ່ງເລີຍຊະ ດຽວຄຳຂໍຂາຍກ່ອນເນາະ. ດຽວຂໍອະນຸຍາດຕີເທຣນລາຍໃຫ້ເບິ່ງເນາະ. ໂຊນນີ້ເນາະ ເຂົາຈະເອີ້ນວ່າໂຊນທີ່ເປັນຊັບພາຍໂຊນ ຫຼືວ່າໂຊນທີ່ມີແຮງຂາຍຢູ່ຫຼາຍ. ໂຊນນີ້ຈະເປັນດີມານໂຊນ ໂຊນທີ່ມີແຮງຊື້ຢູ່ຫຼາຍເດີເນາະ. ແລ້ວຄຳຊິຕີເປັນເສັ້ນສີຂຽວໃຫ້ເບິ່ງເນາະ. ໂຊນນີ້ຈະເປັນດີມານ ໂຊນນີ້ຈະເປັນຊັບພາຍເນາະ. ເຊິ່ງລາຄາເນາະ ສາເຫດທີ່ຄຳຂາຍລົງ ຄຳຄິດວ່າມີໂອກາດທີ່ຈະລົງມາແບບນີ້ ແຕ່ຕອນນີ້ລາຄາມັນເບຣກເອົາຂຶ້ນ ເຊິ່ງໄປຄົນລະທາງກັບຄຳເລີຍເນາະ. ສະແດງວ່າຄຳຄາດການບໍ່ຖືກເນາະ. ຄຳຕ້ອງໃຊ້ແຜນສຳຮອງ ນັ້ນກໍຄືຄ່ອຍໆລົດຕົ້ນທຶນລົງ ບໍ່ຊັ້ນຈະຂາດທຶນຫຼາຍໄດ້ເນາະ. ຄັນບໍ່ວິນອໍເດີນີ້ເນາະ ສາມ ສອງ ໜຶ່ງ ບໍ່ສາມາດວິນໄດ້ໃນອໍເດີນີ້ ແພ້ໄປອີກເນາະ. ຕອນນີ້ເຮົາຂາດທຶນໄປແລ້ວເນາະ 65 ຫຼຽນເນາະ. ແລ້ວທຸກຄົນຈະສັງເກດເບິ່ງວິນເຣດຂອງຄຳຕອນນີ້ ຄຳເທຣດມາສາມອໍເດີ ສີ່ອໍເດີ ຄຳຊະນະແຕ່ອໍເດີດຽວເນາະ. ອໍເດີນີ້ຄຳຈະໄປ 130 ເນາະ. ຫາຈັງຫວະຂາຍຄືເກົ່າທຸກຄົນເນາະ ຂາຍຄືເກົ່າເນາະ. ຄຳບໍ່ໄດ້ໃຈຮ້ອນ ບໍ່ໄດ້ໃຊ້ຄວາມໂລບ ແລະກະບໍ່ໄດ້ໃຊ້ອາລົມ. ຄຳເທຣດປົກກະຕິທຸກມື້ ຄຳພົບເຈີແບບນີ້ ມັນເຈັບປວດມາຫຼາຍແລ້ວ ມັນກໍເລີຍກາຍເປັນຄວາມເຄີຍຊິນເນາະ ຈາກທີ່ເສຍ. ບາງຄົນອາດຈະເສຍເງິນສ່ຳນີ້ແລ້ວທໍ້ຖອຍເນາະ ກະເຂົ້າໃຈ ເພາະວ່າງົບຂອງຄົນເຮົານີ້ມັນຕ່າງກັນເນາະ. ຄຳມີງົບຫຼາຍ ທຸກຄົນມີງົບໜ້ອຍ ບາງຄົນກໍມີຫຼາຍກວ່າຄຳກໍມີເນາະ. ອັນນີ້ຄືໃຫ້ທຸກຄົນເຂົ້າໃຈ ຄົນກໍເຄີຍເສຍຫຼາຍ ບາງຄົນກໍເຄີຍເສຍໜ້ອຍ ບາງຄົນກໍໄດ້ຫຼາຍເນາະ ຕ່າງກັນເນາະ. ເທຣດຄືກັນ ແຕ່ວ່າຄວາມຮູ້ສຶກ ຫຼືວ່າສະຖານະການທີ່ເຮົາເຈີນີ້ຕ່າງກັນ. ອໍເດີນີ້ຖ້າບໍ່ລົງມານີ້ຫຍຸ້ງເລີຍລະທຸກຄົນ. ໂອເຄ ວິນເດີ. ແຕ່ວ່າຄຳມີກົດເຫຼັກຂໍ້ໜຶ່ງກໍຄື ເວລາເນາະ ຄຳຂາດທຶນແລ້ວ ຄຳຈະບໍ່ຈົກງົບອອກມາອີກ ກໍຄືຈະບໍ່ນຳທຶນຄືນເລີຍໃນມື້ນີ້. ສົມມຸດວ່າຄຳເສຍໄປ 500 ຫຼຽນເນາະ ຄຳກໍຈະບໍ່ນຳເລີຍ ບໍ່ເອົາເງິນ 1,500 ນີ້ອອກມາເນາະ. ຄຳຈະໃຫ້ເບິ່ງເລີຍວ່າຄຳເຕີມພອດເຂົ້າມາເນາະ. ໂອ້ ບໍ່ເຫັນລະ ມັນຫາຍລະ. ເຕີມພອດເຂົ້າມາແຕ່ 900 ຫຼຽນເດີເນາະ ພອດນີ້. ຕອນນີ້ເຮົາໄດ້ກຳໄລມາ 58 ເນາະທຸກຄົນ 58. ເບິ່ງຄືໄດ້ງ່າຍໃດ໋ ແຕ່ທີ່ຈິງມັນກະໄດ້ຍາກເນາະ. ອໍເດີນີ້ຄຳຂາຍອີກເນາະ ໄປ 60 ເນາະ. ເບິ່ງຄືໄດ້ງ່າຍໆ ແຕ່ວ່າມັນກະໄດ້ຍາກເນາະ. ຂາຍອີກໄປ 60 ເນາະ 60 ຫຼຽນເດີ. ຄຳຂໍກົດໃຫ້ເບິ່ງເລີຍ ດຽວຈະວ່າວ່າຄຳຕັດຕໍ່ເນາະ. ແລ້ວກະເສີມເລື່ອງເທັກນິກວອລຸມອີກໜ້ອຍໜຶ່ງເນາະ. ເທັກນິກວອລຸມຕ້ອງໃຊ້ໃຫ້ມັນຖືກໂຊນເດີທຸກຄົນເດີ. ຖ້າໃຊ້ບໍ່ຖືກໂຊນນີ້ເນາະ ເຮົາຂາດທຶນແນ່ນອນ. ແຕ່ອໍເດີນີ້ລົງມາຍາວແລ້ວກະຂຶ້ນໄປ. ຄັນຂາດທຶນອໍເດີນີ້ກະຖືວ່າຍາກໆຢູ່ເທຣດເນາະ ເພາະວ່າຄຳໄປກຳໄລທັງເບິດເລີຍ. ເຫັນບໍ່? ຄຳຈະມັກເອົາກຳໄລໄປທັງເບິດເລີຍເນາະ ເພື່ອໃຫ້ມັນໄດ້ກຳໄລມາເນາະ. ແຕ່ວ່າຕອນນີ້ຖາມວ່າຄຳຂາດທຶນຫຼາຍບໍ່? ກະບໍ່ຫຼາຍ ພຽງແຕ່ 1 ຫຼຽນເອງເນາະ ກະບໍ່ຫຼາຍ. ທຸກຢ່າງມັນຕ້ອງຂຶ້ນກັບອໍເດີນີ້ແລ້ວແຫຼະເນາະ. ຖ້າວ່າໄດ້ອໍເດີນີ້ເນາະ ຄຳກະຈະປິດກຳໄລໃນມື້ນີ້ເລີຍເນາະ. ມັນຈຳເປັນຕ້ອງໄດ້ອອກເດ້ ໄດ້ຄຳຂາຍເດ້ 120 ເນາະ 120 ຫຼຽນ. ຖ້າໄດ້ອໍເດີນີ້ແມ່ນຄຳຈະປິດນອນພັກຜ່ອນທັນທີເລີຍ. ຈະພັກຜ່ອນຢູ່ທີ່ 1 ໂມງກາງຄືນ ແລ້ວມື້ອື່ນຄຳກໍຈະຕື່ນປະມານ 11 ໂມງເດີ ຈະປະມານນີ້ເລີຍເນາະ. ຕາລາງການເຮັດວຽກຂອງຄຳ ເອົາເງິນຕອນເດິກທຸກຄົນ. ຕອນສວາຍນີ້ກະຖາມວ່າເທຣດໄດ້ບໍ່? ກະເທຣດໄດ້ ແຕ່ວ່າມັນໂອກາດເສຍຫຼາຍກ່ອນຫັ້ນນະ. ໂອກາດທີ່ເຮົາຈະວິເຄາະຖືກທາງນະ ເວົ້າງ່າຍໆ ມັນມີໜ້ອຍຫຼາຍເນາະ. ອໍເດີນີ້ຄຳຂາຍລົງເດີ 120 ລົງມາໄດ້ບໍ່? ໂອ້ ບໍ່ໄດ້ທຸກຄົນ ອໍເດີນີ້ລົງມາບໍ່ໄດ້ເທື່ອ ບໍ່ໄດ້ເທື່ອເນາະ ຕ້ອງແມ່ນອໍເດີຖັດໄປ. ອໍເດີນີ້ຄຳຈະບໍ່ໄດ້ອໍອິນເດີ ຈະໄປ 240 ຊື່ໆ ແລ້ວກະຂາຍລົງເນາະ. ເຊິ່ງຄຳໝັ້ນໃຈວ່າບໍ່ພາດ ອໍເດີນີ້ບໍ່ພາດແນ່ນອນ ອໍເດີຖັດໄປເນາະ. ເພາະວ່າລາຄາມັນສຸດແລ້ວເນາະ ສິ້ນສຸດແລ້ວເນາະ. ເມື່ອກີ້ຂຶ້ນມາເກັບໄສ້ດຽນ ນີ້ແຫຼະສາເຫດທີ່ຄົນມີງົບໜ້ອຍເສຍເງິນເນາະ ໄປຕໍ່ອໍເດີໜ້າບໍ່ໄດ້ເນາະ. ຄັນວ່າໄປຕໍ່ໄດ້ເນາະ ມັນຈະເຫຼືອໂຊນໂລ່ງໆໃຫ້ເກັງກຳໄລຫຼາຍເລີຍ. ຄືຄຳວິເຄາະວ່າລາຄາມັນຈະລົງມານີ້ເນາະ ຕ້ອງໃຊ້ເວລາໜ້ອຍໜຶ່ງເດ້ທຸກຄົນ. ບໍ່ແມ່ນວ່າວິເຄາະຈະລົງປຶບແລ້ວມັນຈວກລົງບາດດຽວນະ ເປັນໄປໄດ້ຍາກ. ຄຳຄິດວ່າຕ້ອງໃຊ້ເວລາໜ້ອຍໜຶ່ງເນາະ ໃຫ້ເວລາມັນໜ້ອຍໜຶ່ງ. ລົງມາລະ ອໍເດີນີ້ ຄັນບໍ່ວິນອໍເດີນີ້ ສະແດງວ່າຄຳຈະຂາດທຶນເລີຍເນາະ ຄຳຈະຂາດທຶນເລີຍ ຄັນບໍ່ວິນອໍເດີນີ້. ລົງມາຍາວໆ ໜ້າຈະບໍ່ມີບັນຫາ. ໂອ້ ຍາວແຮງ ລົງມາຍາວແຮງ. ໂອ້ ໂອ້ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ສວຍ ວິນ ປິດກຳໄລທຸກຄົນ ປິດກຳໄລແລ້ວ. ມື້ນີ້ຢູ່ທີ່ 100 ຫຼຽນພໍດີ. ຖືວ່າຄົບ 10 ນາທີເປັນທີ່ຮຽບຮ້ອຍໃນການເທຣດຂອງຄຳໃນຮອບ 1 ໂມງກາງຄືນ ກໍຖືວ່າສຳເລັດເນາະ ໄດ້ 100 ຫຼຽນສຳເລັດ. ແຕ່ວ່າກ່ອນຈະໄດ້ ທຸກຄົນກໍໜ້າຈະເຫັນເນາະ ຄວາມຍາກງ່າຍຂອງມັນ ແລະ ທຸກຄົນກໍຄ່ອຍໆພິຈາລະນາເອົາເນາະ. ການເທຣດໄບນາຣີ ໂອກາດທີ່ເຮົາຈະເສຍເນາະ ໃຫ້ໂບຣກເກີນີ້ ໃຫ້ແອັບເທຣດນີ້ ມັນມີຫຼາຍກ່ອນເນາະ. ເພາະສະນັ້ນ ເຮົາຕ້ອງມີກົນລະຍຸດ ມີວິທີໃນການສ້າງກຳໄລ. ຖ້າວ່າເຮົາເຂົ້າມາແລ້ວຫວັງເອົາເງິນເນີ້ຍມາທຸ່ມໃສ່ມັນບາດດຽວ ໂດຍທີ່ເຮົາບໍ່ໄດ້ສຶກສານີ້ ຄຳຄິດວ່າເງິນເຮົາທີ່ວ່າມີຢູ່ນະ ມັນອາດຈະໝົດໄປກໍເປັນໄປໄດ້ເນາະ. ກ່ອນທີ່ຄຳຈະໄດ້ກໍບໍ່ແມ່ນເລື່ອງງ່າຍ, ຄຳຕ້ອງຝຶກຝົນຫຼາຍໆຢ່າງເນາະ ຈະຜ່ານມາຮອດທຸກມື້ນີ້ໄດ້ເນາະ ມີທຸກມື້ນີ້ໄດ້ເນາະ ກໍຖືວ່າຜ່ານຄວາມເຈັບປວດ ຂາດທຶນມາກໍຫຼາຍເນາະ. ກ່ອນທີ່ຈະໄດ້ຫາເງິນໄດ້ມື້ໜຶ່ງສ່ຳນີ້ນີ້ ບໍ່ແມ່ນເລື່ອງງ່າຍເລີຍສຳລັບຄຳເນາະ. ເພາະສະນັ້ນເປັນກຳລັງໃຈໃຫ້ຄົນທີ່ເທຣດເສຍເດີ້.